ເນາະ. ສ່ວນບ່າວຈິດເອງກໍພາພໍ່ແມ່ພີ່ນ້ອງຕາກແດດເນາະ, ບ່າວຈິດເອງກໍໄດ້ເນາະ. ຮ້ອນບໍ່ພີ່ນ້ອງ FC ເນາະ? ເບິ່ງໄປນຳກັນພີ່ນ້ອງເອີຍເນາະ. ມາເບິ່ງຢູ່ທາງຂ້າງນີ້ແຫຼະນີ້ເນາະ. ຂ້າງນີ້ກໍຈະເປັນໃນແບບນີ້ແຫຼະເນາະ ຂອງເຮືອນແລ້ວເດ້ພີ່ນ້ອງເອີຍ. ເບິ່ງຍາມໃດກໍງາມຄືເກົ່າ. ນີ້ເດ້ ຖືວ່າສວຍງາມ ສວຍງາມ. ເອົາກ່ອນບໍ່? ຮ້ອນຄັກຮ້ອນແນ່ເດີພໍ່ແມ່ພີ່ນ້ອງເດີ. ໂອ້ ດີເດ້ພີ່ນ້ອງ ບັດເພິ່ນຮ້ອນກໍໄດ້ເນາະ, ໜາວກໍວ່າໜາວ ຮ້ອນກໍວ່າຮ້ອນພີ່ນ້ອງ. ເປັນຈັ່ງໃດເດ້ທາງຝັ່ງໄທເນາະ ທາງຕ່າງປະເທດ ອາກາດບັນຍາກາດເປັນແນວໃດ? ສ່ວນທາງບ້ານເຮົານີ້ກໍຖືວ່າ 31 ອົງສາ ກໍຖືວ່າຮ້ອນຢູ່ເນາະ. ສຳລັບທາງບ້ານເຮົາແດ່ຫັ້ນນະ ລາວກໍບໍ່ໄດ້ເຖິງຂັ້ນແບບວ່າອັນນັ້ນດອກ ແຕ່ວ່າມັນກໍຖືວ່າໜາວດີຫັ້ນນະພີ່ນ້ອງເອີຍ. ເອົາ ໂອເຄຊັ້ນເດີ ພໍ່ແມ່ພີ່ນ້ອງ FC ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີພີ່ນ້ອງເດີ. ມື້ນີ້ວັນນີ້ເນາະ ທາງບ່າວຈິດເອງກໍດຽວ ຢູ່ເຮືອນຊານດານແປ້ນຂອງທາງ ອັນນ່າ ນ້ອງດາວ ນ້ອງໄຊດາເນາະ ນ້ອງຖ້ວຍທອງ ນ້ອງຈ້ອຍ ນ້ອງໄມເນາະ ຢູ່ທີ່ໝູ່ບ້ານນ້ອງໆເພິ່ນນີ້ແຫຼະ. ຖືວ່າເນາະ ຕອນນີ້ປັດຈຸບັນນີ້ກໍກຳລັງເຮັດຢູ່ ທາງນ້ອງສາຫຼາກໍໄດ້ ແຕ່ວ່າເຮັດກໍບໍ່ໄດ້ວ່າຊິໄດ້ເໝົາເບິດມື້ເບິດເວັນໃດ. ສ່ວນຕອນເຊົ້ານະເນາະ ຕອນເຊົ້ານະເຮັດເຮືອນນ້ອງສາຫຼາ ເພາະວ່າຊ່ວງຕອນເຊົ້ານະມັນແດດອ່ອນເນາະ ແດດມັນອ່ອນ. ສ່ວນຕອນສວຍໆ ຫຼືວ່າຕອນບ່າຍໆເຂົ້າໄປນະ ເຮັດບ້ານນ້ອງ ອັນນ່າ ຖ້ວຍທອງ ເພາະວ່າມັນບົດແດ່. ສ່ວນທາງນີ້ແດດແຍ່ເຂົ້າມາເດ້ນີ້ພີ່ນ້ອງເອີຍ ນີ້ເດ້ ເຫັນບໍ່? ແດດແຍ່ເຂົ້າມາ. ສ່ວນບ້ານນ້ອງສາຫຼານີ້ຄື ໃນເລື່ອງການເທຄານເພິ່ນເນາະ ເພິ່ນເທຄານ ຄານເອັນ ພໍແລ້ວພີ່ນ້ອງເອີຍເນາະ. ການເທຄານເອັນເພິ່ນນີ້ ມື້ອື່ນນີ້ຄືຊິໃສ່ຊ່ອງລົມ ຄັນວ່າເຮົາມີຊ່ອງລົມກໍໂຈະກ່ອນເນາະ. ດຽວມີຊ່ອງລົມກ່ອນເດີພໍ່ແມ່ພີ່ນ້ອງ FC. ຕອນນີ້ປັດຈຸບັນນີ້ຍັງບໍ່ທັນມີຊ່ອງລົມ ແລະກໍບລັອກແກ້ວໜຶ່ງເນາະ ເດັກສອງ ຊ່ອງລົມເຈັດເນາະ. ເບິ່ງໄປນຳກັນ FC ເອີຍ. ສ່ວນປູນນີ້ກໍຍັງເນາະ ຍັງບໍ່ທັນໄດ້ເບິດ ຍັງພໍໄດ້ຢູ່ພີ່ນ້ອງເອີຍ ເລື່ອງປູນກໍໄດ້. ມີແຕ່ເບິ່ງ ຊົມບັນຍາກາດໄປນຳກັນເດີ FC ເດີ. ເອົາຄັກເອົາແນ່ດີເນາະ ກໍເລີຍມາຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງວ່າ ເອົາເນາະ ອັນນີ້ກໍຈະເປັນໃນສ່ວນເຮືອນຊານດານແປ້ນ ຫຼືວ່າເຮືອນຄົວຂອງທາງນ້ອງ ອັນນ່າ ໄຊຫຼ້າ. ຕົວນີ້ກໍໄວ້ນີ້ເນາະ ເປັນຫ້ອງໜຶ່ງ. ສ່ວນຕົວນີ້ກໍໄວ້ຫ້ອງນ້ຳເນາະ ກໍຈະເປັນໃນເລື່ອງການກໍ່ຫ້ອງນ້ຳນຳແດ່ເດ້. ຈຶ່ງວ່າມັນຍັງບໍ່ທັນໄດ້ພຽງພໍ ຫ້ອງນ້ຳແດ່ເນາະ ຫ້ອງນ້ຳກໍຍັງບໍ່ທັນໄດ້ພຽງພໍ ຍັງຢາກມີຢູ່ພີ່ນ້ອງ ຍັງມີຫຼາຍຢູ່ເນາະ. ອອກມາຂ້າງນອກເນາະ ອອກມາຂ້າງນອກກໍຈະເປັນໃນສ່ວນອັນນີ້ແຫຼະນີ້ ເຮືອນຊານລານແປ້ນ ກໍຍັງບໍ່ທັນໄດ້ແລ້ວເທື່ອ ກໍໃກ້ແລ້ວລະເນາະ. ກໍວ່າມີງົບເຮັດອີກປະມານຈັກ ອັນນ່າ 2-3 ມື້ເນາະ. ຖືວ່າເຫັນບ່ອນໂລດແຫຼະ ເຮືອນຊານລານແປ້ນຂອງທາງນ້ອງໄຊຫຼ້ານີ້ກໍໄດ້. ແຕ່ວ່າໃນເລື່ອງການໂບກການສາມນີ້ກໍເອົາ ເບິ່ງກັນໄປ. ສ່ວນສີນີ້ມີແຕ່ສີລອງພື້ນກ່ອນເນາະ ແຕ່ວ່າສີແທ້ນີ້ກໍມີຢູ່ ແລ້ວກໍໃນສ່ວນຂອງສີນີ້ກໍຍັງບໍ່ທັນໄດ້ພໍ ວ່າຊັ້ນ ສີຂອງແທ້ເອົາມາອີກທາງໜຶ່ງ ວ່າຊັ້ນນະ ພີ່ນ້ອງເອີຍ. ແລ້ວກໍຢູ່ໃນສ່ວນເນາະ ຂອງທາງສີແທ້ສີຈິງນີ້ກໍ ສ່ວນຊິພໍບໍ່ພໍນີ້ ເຮົາກໍຕ້ອງຊື້ເບິ່ງກ່ອນເນາະ ວ່າມັນຊິ ອັນນ່າ ມີ ສິ່ງທີ່ມີນີ້ມັນຊິພໍບໍ່ຫັ້ນນະ FC ເອີຍ. ເຮົາ ເຮົາຖ່າຍໄປກ່ອນໄດ໋ເນາະ ທາງນອກກໍບໍ່ຄືທາງໃນເດ້. ສ່ວນມາກນະ ທາງໃນມັນຊິເປືອງກວ່າຫັ້ນນະ FC ເອີຍ. ສ່ວນບ້ານນ້ອງເສືອທອງນີ້ ປັດຈຸບັນນີ້ຍັງເລີ່ມຕົ້ນຈາກການກໍ່ຢູ່. ສ່ວນຫ້ອງນ້ຳຫ້ອງໃນເພິ່ນກໍບໍ່ໄດ້ມີດອກ ພີ່ນ້ອງເອີຍເນາະ. ເພິ່ນກໍຄຳວ່ານັ້ນກໍເອົາອາໄສຢູ່ນຳກັນກັບນ້ອງ ອັນນ່າ ສະຫຼາກ່ອນເນາະ. ຫ້ອງນ້ຳຫ້ອງໃນ ເບິ່ງໄປພີ່ນ້ອງເອີຍ. ມີຕອນນີ້ເຮົາກໍພາວະນາໃຫ້ເຮືອນຊານເລີ່ມຕົ້ນເພິ່ນແລ້ວຢ່າງດຽວກໍໂອເຄແລ້ວລະ ພີ່ນ້ອງເອີຍເນາະ. ເບິ່ງໄປນຳກັນ ສຸດແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນ. ເລື່ອງນ້ຳເລື່ອງໃນນີ້ ປັດຈຸບັນນີ້ທາງນ້ອງເພິ່ນກຳລັງອັນນັ້ນຢູ່ເນາະ. ກຳລັງອັນນ່າ ເອົານ້ຳນ້ຳນີ້ເນາະ ມາໃສ່ຫັ້ນນະ FC ເອີຍ. ກະມາເບິ່ງນຳກັນເນາະ. ອັນນີ້ນ້ອງສະຫຼານະ ມາເຮັດວຽກຢູ່ນີ້ນີ້ເນາະ. ສ່ວນບ່າວຈິດເອງກໍພາພໍ່ແມ່ພີ່ນ້ອງຕາກແດດເນາະ ບ່າວຈິດເອງກໍໄດ້ເນາະ. ຮ້ອນບໍ່ພີ່ນ້ອງ FC ເນາະ? ເບິ່ງໄປນຳກັນພີ່ນ້ອງເອີຍເນາະ. ມາເບິ່ງຢູ່ທາງຂ້າງນີ້ແຫຼະນີ້ເນາະ. ຂ້າງນີ້ກໍຈະເປັນໃນແບບນີ້ແຫຼະເນາະ ຂອງເຮືອນແລ້ວເດ້ພີ່ນ້ອງເອີຍ. ເບິ່ງຍາມໃດກໍງາມຄືເກົ່າ. ນີ້ເດ້ ຖືວ່າສວຍງາມ ສວຍງາມ. ດີໃຈນຳເນາະ ດີໃຈນຳ ອັນນ່າ ນ້ອງເສືອທອງ. ຮ້ອນອີ່ຫຼີໃດ໋ ຮ້ອນເອົ້າ ເອົ້າຄັກເອົ້າແນ່. ພໍເມືອນຕາຈົນບໍ່ຢາກຂຶ້ນເນາະ ຖ້າເປັນຮ້ອນກໍໄດ້ພີ່ນ້ອງເອີຍ. ພຸ້ນມາກັບທາງນ້ອງໆເຮົາພີ່ນ້ອງເອີຍ. ສະບາຍດີ ສະບາຍດີ ຢູ່ດີມີແຮງ ສຸຂະພາບເຂັ້ມແຂງ ຫາເງິນຫາຄຳໄດ້ຫຼາຍໆເດີ ວ່າຊິງໜ້າເດີ. ຂໍຈົບນະ ຂໍຈົບ ຢູ່ເນາະ. ຢ້ານວ່າເນາະ ຄືຈົມທຸກຈົມຍາກຢູ່ ບໍ່ມີເງິນໃຊ້ ບໍ່ມີເງິນໃຊ້ ມີກໍເຮັດແລ້ວ ຊ່ອຍຫຍັງບໍ່ໄດ້ແລ້ວວ່າຊັ້ນເນາະ. ບໍ່ຈິດເອງກໍໄດ້ ຫານີ້ແລ້ວວ່າຊັ້ນ ບໍ່ມີກໍຫານີ້ແລ້ວວ່າ. ເວົ້ານຳກັນກັບນ້ອງໆເພິ່ນຢູ່ພີ່ນ້ອງເອີຍເນາະ. ເງິນນີ້ມີແຕ່ເຮົາຫາມັນເນາະ. ມີແຕ່ເຮົາຫາໃຜດຽວເງິນນີ້ວ່າ. ບໍ່ມີຊິແລ່ນມາຫາເຮົາເງິນນີ້ເນາະ ນ້ອງສະຫຼາ. ເອົາ ຄລິບທີສອງ ສະບາຍດີ ສະບາຍດີເນາະ. ຮ້ອນນີ້ ຢູ່ເທິງແຮງຮ້ອນ. ຂະໜາດຢູ່ເທິງຍັງຮ້ອນແມ່ນບໍ່? ອໍ ຢູ່ເທິງນະແຮງຮ້ອນ ຢູ່ລຸ່ມບໍ່ ແມ່ນໆໆ ແມ່ນຢູ່ ແມ່ນໆເນາະ ມັນໃກ້ສັງກະສີ. ເນາະ ປ່ຽນກັນບໍ່ຊະ ນ້ອງເສືອທອງ? ເຈົ້າຂົນບລັອກຊິດອກ ຂ້ອຍຊິກໍ່ເອງຊິດອກ ເຮືອນຂ້ອຍຊິດອກ. ໂຢ ຕຽມຕົວເດ້ນີ້ເນາະ ເຈາະບໍ່? ຄືໃນເລື່ອງການເຮົາກໍ່ນີ້ ເຮົາກໍ່ສອງແຖວ ເຮົາເຈາະ. ອໍ ເຈາະນີ້ຄືເຮົາຂຸດເດັກໃສ່ບໍ່ນ້ອງ? ຕັດເດັກ. ອໍ ຕັດເດັກສຽບໃສ່ຮູເນາະ ແລ້ວກໍຖົມໄປໄດ້ເນາະ ແມ່ນບໍ່? ໂອ້ ສະແດງວ່າຄື ໂອ້ຍ ທາງອ້າຍຄິດວ່າບໍ່ໄດ້ເຈາະເລີຍ ຄິດວ່ານ້ອງໆກໍ່ຂຶ້ນມາແລ້ວນີ້ ເທຄານໃນຢາແບບນີ້ນະ ບໍ່ແມ່ນຕິ? ມັນຕ້ອງເຈາະກວ່ານີ້ແຫຼະເນາະ. ໂດຍ ມັນຂວາ ແລ້ວມັນບໍ່ແໜ້ນ. ໂອ້ ເຄີຍຫຼາຍຫຼັງມັນຂວາ. ໂອ້ ອັນນີ້ເນາະ ແມ່ນບໍ່? ເດັກເນາະນະ ແມ່ນບໍ່? ໂດຍ ໂອ້ ມີເດັກນີ້ເດ້ພີ່ນ້ອງເອີຍ. ກໍເຫຼັກມັນຊິຊ່ວຍຢູ່. ທຳເດັກມັນຊິໂອເຄກວ່າເນາະ. ໂດຍ ເອົາໆ ເນາະ ປູນມັນກໍຈັບຢູ່ນຳເຫຼັກເດ້ ປູນກັບເດັກເນາະ. ໂດຍ ໂອ້ ເອົາ ແຕ່ວ່າຢູ່ໃນຂັ້ນຕອນຂອງການອັນນ່າ ເຈາະຂັ້ນທີສອງຊະພີ່ນ້ອງເອີຍ ຍັງຢູ່ໃນສ່ວນການກໍ່ຢູ່ ເຈາະຊື່ດອກຕົວນີ້. ແຕ່ວ່າການສ້າງນີ້ມັນຕ້ອງເຈາະຢູ່ແລ້ວເນາະ. ໂອ້ ຖ້າຫາກວ່າເຮົາສ້າງໄຫຼບໍ່ມີອຸປະກອນແບບນີ້ ມັນກະອຸກຢູ່ເດ້ນີ້ເນາະ. ບໍ່ໄດ້ດອກ. ສະແດງວ່າຖ້າຫາກວ່າຈະເປັນຊ່າງກໍ່ເຮືອນ ມັນຕ້ອງມີອັນນີ້ເນາະ ສະຫວັນ ສະຫວັນ. ຈັດໄປເນາະ ກໍຂຸດໄວ້ຊື່ໆ ວ່າຊັ້ນເນາະ. ໂອ້ ມັນກໍຈ່ອງເຂົ້າກັນເນາະ. ຮ້ອນນະບັດນີ້ຕິ ໃກ້ສັງກະສີເນາະພຸ້ນ. ຮ້ອນອີ່ຫຼີ ຮ້ອນອີ່ຫຼີ ໃກ້ສັງກະສີ. ກໍຫາເກັບເຫຼັກເສດໄດ້ເນາະ. ຂາຍວຽກ. ໜ້າຊິເບິດແລ້ວເນາະ ໃນເລື່ອງການເທຄານຂອງທາງບ້ານນ້ອງ ອັນນ່າ ເຕທອງເນາະ. ໂດຍ ເບິດແລ້ວບາດນີ້ ເບິດແລ້ວ. ກໍ່ຄຸງເບິດ. ມີແຕ່ກໍ່ຄຸງ ແລ້ວກະຂັ້ນຕອນຕໍ່ໄປກໍໂບກສາບໄປຊັ້ນແຫຼະເນາະ. ໂດຍ. ຖ້າຫາກວ່າເຮົາມີດອກພີ່ນ້ອງເອີຍ ຫຼືວ່າປະໄວ້ແບບນີ້ກ່ອນບໍ່ເນາະ. ຫາເງິນຫາຄຳໄດ້ກ່ອນບໍ່ ຈັ່ງມາເຮັດຕໍ່ເນາະ ນ້ອງເສືອທອງ. ແນວໃດກໍໄດ້ເນາະ. ໂດຍ. ໂຢ ຄົນເດັກ ຮ້ອນ ມັນຮ້ອນ ມັນເອົ້າດີນະ ພີ່ນ້ອງເອີຍ ມັນບໍ່ທຳມະດາ. ກໍ່ໄດ້ສອງແຖວແລ້ວພີ່ນ້ອງເອີຍ. ບໍ່ເກີນອີກສອງສາມລອບເນາະ ອີກສອງສາມລອບຂອງການກໍ່ຂອງນ້ອງເພິ່ນກໍຄືຊິສຳເລັດແລ້ວພີ່ນ້ອງເອີຍ ໄວຄືຫຍັງນີ້ເດ້. ບັດໂຕນີ້ໃຫ້ປູນລົງເລີຍບໍ່ໂຕນີ້? ປູນເບິດຂອງມັນ. ໂອ້ ປູນເບິດ. ເອີຍ ເນາະ ເນາະ ນ້ອງອັນນ່າ ເສືອທອງ. ປູນເບິດກໍບໍ່ເອີ້ນ ເນາະ ປູນເບິດກໍບໍ່ເອີ້ນເນາະ ກໍຄົນເດັກເສີຍແລ້ວ. ເອົາ ເບິ່ງໄປພີ່ນ້ອງເອີຍ. ດຽວຕັ້ງແປະໄວ້. ເອົາ ເຮັດໄປ ເບິ່ງໄປນຳກັນ. ເອົາດີນະ ເອົາແທ້ເອົາວ່າ. ມາແລ້ວ ນີ້ຄືການກໍ່ ເຂົ້າມາເບິ່ງຂ້າງໃນກ່ອນພີ່ນ້ອງ ຫ້ອງນີ້ເນາະ. ສຸດຍອດ. ນ້ຳໃສ່ນີ້ກໍໄດ້ ມັນຍັງແຂງໆຢູ່ແມ່ນບໍ່? ຕ້ອງຢອດນ້ຳໃສ່ອີກເນາະ. ກໍແບບປູນແລ້ວ. ແຂນຕັດຍາກ ແຂນກໍຍາກ ຕັດຍາກແດ່. ນ້ຳເຕັມເຕັມໄດ້. ເອົານ້ຳເຕັມຈັກໜ້ອຍເພິ່ນວ່າ ນ້ອງເສືອທອງ ເຕີມວ່າຊັ້ນ. ບອກມາກ່ອນກໍໄດ້. ຄັກອີ່ຫຼີພີ່ນ້ອງເອີຍເນາະ ພຸ້ນ. ເບິ່ງແດ່ພີ່ນ້ອງເອີຍເນາະ ແປັບດຽວໜຶ່ງນະ ຊິແລ້ວແຫຼະ. ໂຕນີ້ໃກ້ຊິເຖິງແລ້ວເດ້ນີ້ ຊິຄຸງຄານໂຕນັ້ນແຫຼະເນາະ ໄວຢູ່. ຖືວ່າໄວຢູ່ເດ້ພີ່ນ້ອງເອີຍ ຈວດຈາດ ຈວດຈາດ. ເລື່ອງການກໍ່ນີ້ບໍ່ມີບັນຫາເນາະ ມັນຊິຊ້າໃນເລື່ອງຂອງການເທຄານຊື່ໆເນາະ ໃນການເຮັດເຮືອນນີ້ເນາະ. ໄອ້ວ່າຊັ້ນກໍແປັບດຽວເຫັນກໍ່. ຖ້າຫາກມັນຢາກຂ້າມມື້ຂ້າມວັນໃນເລື່ອງການເທຄານເນາະ. ເທຄານນີ້ຢາກຊ້າ ຄັນວ່າເອົາຈວດຈາດຈວດຈາດບໍ່ໄດ້ປານນີ້ເນາະ ມັນບໍ່ແຂງເດ້. ເບິ່ງໄປ ເບິ່ງໄປ ເບິ່ງໄປນຳກັນ ແຕ່ວ່າໄວຢູ່ ຈວດຈາດ ຈວດຈາດເລີຍ. ມັນກໍພັກຜ່ອນເນາະ ມັນຮ້ອນເດ້ຊະ. ເຝົ້າກໍ່ເຝົ້າລົງ ເຝົ້າກໍ່ເຝົ້າລົງເດ້ເນາະ ຮ້ອນແຕກກະແຕນເດ້. ມັນຮ້ອນແລ້ວກໍລົງມາພັກຜ່ອນນຳເນາະ. ເຮືອນຂອງຕົວເອງເດ້ຊັ້ນ ມັນແລ້ວໄວກໍໄດ້ຮັບລາງວັນໄວເນາະ. ເລີຍ ແລ້ວພາຍໃນເຮົາມີງານອື່ນກໍໄປ ມີງານຕໍ່ກໍໄປເນາະ. ແມ່ນຢູ່ພີ່ນ້ອງເອີຍ ຄັນມັນແລ້ວແລ້ວກໍ ໂອ້ ມັນຫາກມີແນວເຮັດດອກຫຼາຍໆເນາະ. ຫຼາຍໆຢ່າງ ຫຼາຍໆຢ່າງເຮັດ. ທາງພໍ່ຍັງບໍ່ໄດ້ເຮັດງານນຳລູກໆມາຊິ ອັນນີ້ໄດ໋ ໂດຍ ມີແຕ່ລາວ ລາງເທື່ອທີ່ອັນໃດບໍ່ເຂົ້າໃຈກໍຖາມຊື່ໆເນາະ. ໂດຍ ລາວໄປຮັບ ຫາເຮັດງານ ງານນອກ. ນີ້ ຮັບງານຈອບນຳ. ໂດຍ ເດ້ ອັນທາງເຂົ້າ. ໂອ້ ອັນນັ້ນບໍ່? ໂດຍ ໂອ້ ເຫັນ ເຫັນເນາະ. ເປັນຫົວໜ້າທີມງານເບິ່ງຫັ້ນ. ຖືວ່າ ເພາະວ່າຄືເຮົາຮູ້ແຫຼະເນາະ ຄືໃນການເຮັດເຮືອນເຮັດຊານນີ້ເຮົາບໍ່ໄດ້ຈ້າງເດ້ ເພາະວ່າເຮົາເຮັດແລ້ວກໍຄືເຮົາຊ່ອຍຜູ້ໃຫຍ່ເພິ່ນໃນເລື່ອງການປະຢັດຄ່າຊ່າງໃນການເຮັດເຮືອນ. ຄັນວ່າເຮົາໄປຈ້າງຄົນອື່ນນີ້ ໂອ້ຍ ແຮ່ງເສຍເງິນຫຼາຍເນາະ. ແມ່ນໆ. ຄັນວ່າມີກໍ ໂອ້ ເອົາເງິນສ່ວນນີ້ໄປຊື້ເຄື່ອງເຮືອນບໍ່ດີບໍ່ເນາະ. ແມ່ນໆ ກໍເລີຍວ່າ ເອົາ ອັນນີ້ຄືເຮົາຊ່ວຍຜູ້ຫຼັກຜູ້ໃຫຍ່ເພິ່ນໃນເລື່ອງຄ່າແຮງ. ໂອ້ຍ ໄປຈ້າງຊ່າງມາເຮັດນີ້ ໂອ້ຍ ເບິດຫຼາຍເຕີບຢູ່ເນາະ ເພື່ອແລ້ວເນາະ ເພື່ອແລ້ວ ໂອ້ຍ ເບິດຫຼາຍ ເບິດຫຼາຍ. ແຕ່ວ່າຊື້ເຄື່ອງຍັງແພງ. ແມ່ນ ຊື້ຂອງກໍແພງ ແພງ ພີ່ນ້ອງເອີຍ. ຍັງໄຄແດ່ ແຕ່ວ່າສ້າງເອງນະ ບໍ່ຢູ່ເນາະ. ໂດຍ. ບໍ່ຈັກນຳໄດ້ນີ້ເນາະ ເຮັດແນວໃດ ເປັນຫຍັງລະ ບໍ່ຈັກນຳເນາະ ຄືເຫັນໂຈ້ ໝາຍຄວາມວ່າຫຍັງເນາະ. ອໍ ຄັນເຈົ້າເຮັດໄປເລີຍກໍບໍ່ຈັກນຳໄດ້ນີ້ເນາະ. ໂດຍ ລືມໃສ່ປູນຂ້າງໆນີ້ເນາະ. ທັງ ໃຈເຢັນໆເນາະ ນ້ອງເສືອທອງວ່າ ເຮືອນຂ້ອຍເດ້ເນາະ ບໍ່ແມ່ນເຮືອນເຈົ້າເດ້ ວ່າຊັ້ນ. ເອົາເບິ່ງໄປ ເບິ່ງໄປ ຈວດຈາດ ຈວດຈາດ ແລ້ວແລ້ວພີ່ນ້ອງເອີຍ ສາມແຖວແລ້ວ ສາມແຖວແລ້ວ ໄວຄັກປານຫຍັງ. ຮ້ອນກໍລົງມາຊະເມື່ອຍກ່ອນກໍໄດ້ ຢ່າວ່າມັນຮ້ອນດອກ ບໍ່ເປັນຫຍັງເນາະ ລຸຍກ່ອນເນາະ. ໂດຍ ລຸຍກ່ອນ ລຸຍກ່ອນ ລຸຍກ່ອນ. ຍັງບໍ່ໄດ້ເມື່ອຍເທື່ອ ມັນອອກຊື່ໆ. ມັນຮ້ອນເນາະ. ມັນຮ້ອນທຳມະດາ. ເອົາເດ້ພີ່ນ້ອງເອີຍ ມັນເອົາເດ້ ລົງໄປ ບັນຍາກາດແບບນີ້ແຫຼະ ຢູ່ທີ່ເຮືອນຊານດອນແປ້ນ ນ້ອງໆເພິ່ນກໍໄດ້. ຍັງໄຄແດ່ທີ່ວ່າຢູ່ຮົ່ມເດ້ນີ້. ມັນຮ້ອນ ຢູ່ ກິນນ້ຳເຢັນ ສຽງປ່ຽນເລີຍ. ໂອ້ ເນາະ ເປັນຈັ່ງໃດນະ ຕູ້ເຢັນນະ ເຢັນຢູ່ບໍ່? ໂດຍ ມີຢູ່. ເຢັນຢູ່ເນາະ. ເຢັນ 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 ເຢັນຢູ່. ຈວດຈາດ ໄຄແດ່ໄດ໋ເນາະ ເຮັດວຽກເມື່ອຍ ບາດໄດ້ກິນນ້ຳເຢັນເນາະ ຄັກຢູ່. ຢ້ານແຕ່ມັນເຢັນບໍ່ທັນນັ້ນແຫຼະ. ຢ້ານແຕ່ເຢັນບໍ່ທັນເນາະ ຕ້ອງຫາຍໄວ້ຕອນກາງຄືນເນາະ ນ້ອງອັນນ່າ ເສືອທອງ. ກາງຄືນກໍແປັບດຽວ ຄົນຫຼາຍ. ມັນຄົນຫຼາຍເນາະ. ໂດຍ. ກໍມີແຕ່ເຮົາເອງນີ້ບັດໄຄແດ່ ໃຜກໍຮ້ອນ ໃຜກໍຮ້ອນ ບັດຢາກກິນເຢັນນີ້ຄືເວົ້າຫັ້ນແຫຼະ. ໂດຍ. ສົມມຸດຜູ້ເພິ່ນມາຫຼິ້ນ ໝູ່ເພິ່ນມາຫຼິ້ນ ເພິ່ນເຢັນ ເອົານ້ຳເຢັນມາສູ່ກິນຕິ. ໂດຍ ໃຊ້ຕູ້ເຢັນມາກິນແດ່ ນ້ຳເຢັນ. ແນ່ ໄດ້ຍ້ອນເດ້ຕູ້ເຢັນກັນເນາະ. ໂດຍ. ມີຕູ້ເຢັນມັນດີເບິດພີ່ນ້ອງເອີຍເນາະ. ອາກາດໜາວແບບນີ້ ຄັນບໍ່ມີຕູ້ເຢັນ ເຮົາປະຂອງໄວ້ຊື່ນີ້ຢາກບູດໄດ໋ເນາະ. ໂດຍ. ວ່າຊີ້ນຫຍັງກໍເນົ່າ ຊີ້ນກໍເນົ່າໄດ໋. ໂດຍ. ອັນນີ້ໃຄແດ່ມີຕູ້ເຢັນບັດ ເອົາມາໃສ່ບັດ ມັນກໍໄດ້ກິນເຫິງແດ່ ອາຫານມັນກໍຢາກສົດໆແດ່. ເບິ່ງໄປ ເບິ່ງໄປນຳກັນ. ຖືວ່າງາມເນາະ ສຳວ່າຢູ່ກັບມັນເປັນເນາະ ໂຈດຈາດ ໂຈດຈາດແດ່ສ່ຳໃດສ່ຳໜຶ່ງ ເຮົາຮູ້ຈັກວາງເດ້ເດ້. ມັນບັດບໍ່ຈຳເປັນຕ້ອງອັນຄັກປານໃດວ່າຊັ້ນ ເພາະວ່າມັນ ເຮົາເຄີຍເດ້ເດ້ພີ່ນ້ອງເອີຍເນາະ. ເຮົາເຄີຍໄດ໋ ຜູ້ບໍ່ເຄີຍຈັບແຍງຊ້າຍແຍງຂວາຢູ່ແຫຼະເນາະ ເພື່ອຊິຢ້ານເດ້ຫະ. ອັນນີ້ບໍ່ໄດ້ຊົນປັບ ຈັກທີບໍ່ ໂອ້ ເນາະ ເນາະ ມັນກໍເທເບິດວ່າ. ໂອ້ ຄັກຢູ່ໃດ໋ ເຊື່ອໂລດນະພີ່ນ້ອງເອີຍ ພຸ້ນເນາະ. ພຸ້ນ ໂຈດຈາດ ໂຈດຈາດ ພີ່ນ້ອງ ໂອ້ຍ ໄວຄັກປານຫຍັງພຸ້ນ. ບໍ່ແມ່ນພຽງອັນນັ້ນເຈົ້າລະບໍ່ ພຽງຄານລະບໍ່ໂຕນີ້? ຍັງ. ຍັງບໍ່? ອີກແຖວໜຶ່ງເນາະ. ໂດຍ. ອີກແຖວໜຶ່ງພໍດີພຽງຄານ ພໍດີ ໂອ້ຍ ແລ້ວແທ້ໆມື້ນີ້ເນາະ. ໂດຍ. ກໍຕອນນີ້ເຮົາຄ່ຳແລ້ວ. ແລ້ວເບິດ ແນວ ບໍ່ແຮງແນ່ເນາະ. ຄ່ອຍເຮັດໄປ ຄ່ອຍເຮັດໄປກ່ອນກໍໄດ້ ບໍ່ໃຫ້ເວົ້າໄດ້ບັດນີ້ເນາະ ຢ້ານບໍ່ແຮງແດ່ເນາະ ມື້ອື່ນມາແລ້ວເບິດແຮງເຮັດໄດ້ພີ່ນ້ອງເອີຍ. ເຮົາເລັ່ງເດ້ ເລັ່ງເກີນໄປມັນກໍບໍ່ນັ້ນເດ້ ເຮັດໄປ ມັນແລ້ວຈັ່ງວ່າແລ້ວ ຄືເວົ້າຫັ້ນແຫຼະ. ໂດຍ ໄປເລື້ອຍ ໄປເລື້ອຍໆ ເຮັດໄປເລື້ອຍໆ ເພາະວ່າບ້ານນ້ອງຕຸທອງນີ້ກໍມີແຕ່ໂຕນີ້ກ່ອນເນາະ. ໂດຍ ມີເທົ່ານີ້ກ່ອນເດ້ ສ່ວນຕ່າງໆນີ້ເຮົາຍັງບໍ່ທັນຈັກເທື່ອ. ໂດຍ ຄືໃນເລື່ອງການກໍ່ນີ້ຖືວ່າ ປາໂຕ ເຮືອນກໍ່ແລ້ວຖືວ່າໂອເຄເນາະ. ໂດຍ ໂອເຄເດ້ ງາມຂຶ້ນອີກແບບໜຶ່ງ ກໍມາເຮືອນກໍ່. ຕໍ່ໄປກໍຊິມີຫຍັງຫຼາຍ ມີແຕ່ອັນນີ້ກ່ອນເນາະ ມີແຕ່ອັນນ່າ ບົ່ມນ້ຳໄວ້ກ່ອນບາດນີ້ເນາະ ເຮົາກໍ່ແລ້ວເດ້. ແມ່ນ ກໍ່ແລ້ວຍັງເສຍອະນາໄມຢູ່. ເບິດໄມ້ຕອກນັ້ນແລ້ວ ສາດດິນຈຶ່ງເອົານ້ຳມາເຂົ້າ. ສາດໃຫ້ພຽງ ສາດດິນໃຫ້ມັນພຽງແລ້ວ ເຮົາຈຶ່ງເອົານ້ຳມາເຂົ້າ ເອົາເຂົ້າອີກເນາະ. ແມ່ນ ເພາະວ່າມັນເປັນສີສາໃຫ້ພຽງ. ບອກບໍ່ໄດ້ເນາະ. ໃຫ້ເລັ່ງໄດ້ເນາະ ຊ້າໄດ້ ຊ້າຍ້ອນເຈົ້າເອງໄດ້ເນາະ. ຊ້າຍ້ອນອັນນ່າ ນ້ອງຕຸທອງເອງໄດ້ຫວາ. ໄດ້ເນາະ ໂອ້ ສຸດຍອດ ເບິ່ງເດີ. ໄປ ຈາກ ໂອ້ ໄວອີ່ຫຼີເດ້ພີ່ນ້ອງເອີຍເນາະ ແລ້ວເນາະ ນ້ອງຮັບວ່ານ້ອງໆເພິ່ນເກັ່ງຢູ່ ໃນການເຮັດເຮືອນ ອາຊີບໃຜອາຊີບມັນເນາະ ເຄີຍໃຜເຄີຍມັນ ຄືວ່າຫັ້ນແຫຼະ. ເດີ ຂຶ້ນໄປພຸ້ນ ກໍ່ອີກຕົວນີ້ກໍແລ້ວ. ແມ່ນເຈາະອີກບໍ່ ຮອບນີ້ກໍໄດ້ ເຈາະບໍ່ຮອບນີ້? ຂຶ້ນໄປວາງສອງກ້ອນແລ້ວເຈາະ. ເອົາກ່ອນບໍ່? ຂຶ້ນ ຮຶບ ຄົນເນາະ ເພາະວ່າມີຄົນ ອັນນ່າ ຄົນນີ້ສອງຄົນກໍ່ແຮງໄວຄັກເນາະ. ໄວຄັກ ນ້ອງຕຸທອງຈັກອັນໃດ ອັນນ່າ ຂົນບລັອກຈັກອັນໃດ ຂົນປູນບາດນີ້. ນ້ອງຈ້ອຍບັດເຮັດງານອັນນ່າ ນຳບ່າວວຽງເພິ່ນ ເພິ່ນປຶກສາກັນໃນເລື່ອງການງານເພິ່ນຫັ້ນແຫຼະ ພີ່ນ້ອງເອີຍ ຫາກໍແລ້ວເພິ່ນກໍໄດ້. ກໍເລີຍບໍ່ໄດ້ມາເຮັດນຳກັນ ບໍ່ໄດ້ ເປັນບາງຊ່ວງ ຄືເວົ້າແດ່ແຫຼະ ຊ່ວງບ່າວຈິດກັບບ່າວວຽງບໍ່ໄດ້ມາພ້ອມກັນ ບາງເທື່ອບາງທີກໍໄດ້ ກໍດຶງໂຕ ແບ່ງກັນເຮັດໄປຫັ້ນນະ FC ເອີຍ. ເອົາເຮັດໄປຊະ FC ເບິ່ງໄປນຳກັນ ງານທາງນັ້ນແດ່ ງານທາງນີ້ແດ່ຫັ້ນແຫຼະພີ່ນ້ອງ. ເບິ່ງ ເບິ່ງ ເບິ່ງກັນໄປນຳ ຄືເຮົາເວົ້າຫັ້ນແຫຼະພີ່ນ້ອງເອີຍ. ມື້ນີ້ ວັນນີ້ບັດຢູ່ເຮືອນນ້ອງຖ້ວຍທອງ ມື້ນີ້ພໍດີເປະຄັກປານຫຍັງບາດນີ້ ໃຫ້ປູນລົງໄປເນາະ. ໂອ້ຍ ງາມຄັກ ຄັກໆໆໆເນາະ. ຊິແລ້ວແລ້ວເດ້ນີ້ເນາະ ມີແຕ່ຄືເວົ້າຫັ້ນແຫຼະ ພັກຜ່ອນກິນນ້ຳກິນໃນນຳເດີນ້ອງເດີ. ພຸ້ນແຫຼະ ດຽວຊິໄດ້ໄປຫາທາງນ້ອງໆເພິ່ນກ່ອນເນາະ. ເມື່ອຍກໍພັກຜ່ອນກັນໄປນຳ ຄ່ອຍເຮັດຄ່ອຍທຳໄປ ມັນກໍຊິແລ້ວເອງມັນ ຄືເຮົາວ່າຫັ້ນແຫຼະ. ເພື່ອເບິດປູນນີ້ກໍ ໂອ້ ຢາກແລ້ວແຫຼະເນາະນ້ອງ. ພຸ້ນແຫຼະຊະເດີ ດຽວຈົບຄລິບກ່ອນ ຫາກິນນ້ຳກິນໃນກ່ອນເນາະ. ໂອເຄ ເອົາ ສູ້ໆ ສູ້ໆ ເອົາ ສະບາຍດີ ສະບາຍດີ ເອົາ FC ທຸກໆທ່ານ. ມື້ນີ້ວັນນີ້ກະເລີ່ມກໍ່ອີກມື້ອື່ນເນາະ. ເວົ້າຢ່າງຊ້າເລີຍ ເອົາ ມື້ອື່ນຊະພີ່ນ້ອງເນາະ. ບໍ່ວ່າເລັ່ງໃຫ້ນ້ອງເພິ່ນໄດ້ ດຽວເມື່ອຍເດ້ພີ່ນ້ອງເດ້. ວ່າມັນກະບໍ່ໄດ້ອັນນ່າ ຫຍັງຫຼາຍຢ່າງເດ້ ມີເທົ່າແຕ່ການກໍ່ຫ້ອງຊື່ໆເນາະ. ອັນຊິໃຫ້ນ້ອງເພິ່ນເຮັດປຸບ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  ບັດ ໂອ້ຍ ເມື່ອຍອີກແບບໜຶ່ງເນາະ. ເອົາເບິ່ງໄປ ຄ່ອຍໄປນຳກັນ ແຕ່ວ່າມື້ອື່ນເຊັນວ່າແລ້ວແນ່ນອນພີ່ນ້ອງເອີຍ ຍັງບໍ່ໄດ້ຫຼາຍເດ້. ເອົາ ສຳລັບຄລິບນີ້ທາງບ່າວຈິດເອງກໍຊິໄດ້ຂໍຕົວຈົບຄລິບກ່ອນ. ເວລາຢູ່ໃນຊ່ວງ 3 ໂມງເນາະ FC ເອີຍ. ເອົາ ສຳລັບຄລິບນີ້ບ່າວຈິດເອງກໍຊິໄດ້ຈົບຄລິບກ່ອນເນາະ. ຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ.